ນີ້ໃຊ້ ທຸກຄວາມຍາກລຳບາກນະ. ບາດນີ້ບໍ່ໄດ້ນອນບໍ່ ບ່ອນນີ້ບາດນີ້? ສະບາຍດີ ພໍ່ກໍໄດ້ຖຽງຫຼັງນີ້ລະ. ເຮັດເຮືອນນີ້ຢູ່ນີ້ ໄດ້ຖຽງໃໝ່ແລ້ວ. ເມືອ ໂອ້ຍ ດີໃຈນຳພີ່ນ້ອງເອີຍເນາະ. ຊົມເຊີຍ ຊົມເຊີຍ. ໂດຍ ດີ ສະບາຍດີ. ໂດຍ ໂດຍ ໂດຍ. ຢູ່ດີມີແຮງເດີ. ໂດຍ ຢູ່ດີມີແຮງຄືກັນເດີ. ພໍ່ກໍວັນນີ້ ຢູ່ດີມີແຮງເນາະແມ່ຕູ້. ໂດຍ. ຕ້ອງເວົ້າດັງໆໜ້ອຍໜຶ່ງເນາະ. ແມ່ນ. ພີ່ນ້ອງເອີຍ ວ້າ ມັນໄດ້ເຮັດໝ່ອງຂັງຄັກແລ້ວບາດນີ້ ບໍ່ມີຮົ້ວບາດນີ້ເນາະ ບໍ່ຕ້ອງໄປແລ່ນຊົນຫັ້ນຊົນນີ້ຄືແຕ່ເກົ່າແລ້ວບາດນີ້. ບໍ່ໄດ້ປົບໄດ້ຫອບເລີຍລູກເອີຍ ແຕ່ເກົ່າປົບ ປົບພຸ້ນ ຫາຊົນຢູ່ຖຽງເພິ່ນພຸ້ນ ເຮືອນເພິ່ນພຸ້ນ ມີບ່ອນຢູ່. ບາດນີ້ມີບ່ອນຢູ່ແລ້ວ ບໍ່ໄດ້ປົບແລ້ວບາດນີ້. ອ້າວ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນເດ້ພີ່ນ້ອງເອີຍ ພຸ້ນເນາະ ມືດອະຄືຢູ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າ. ພີ່ນ້ອງເອີຍ ມື້ນີ້ກະໄດ້ເດີນທາງຂຶ້ນມາຫາທາງແມ່ນ້ອງທີບພີ່ນ້ອງເອີຍເນາະ ພໍດີວ່າທາງບ່າວແສນເພິ່ນໄດ້ຮັບໜ້າທີ່ເນາະ ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ ຖືວ່າມີຂ່າວດີພີ່ນ້ອງເອີຍເນາະ ວ່າຊິເປັນຂ່າວດີຫຍັງພີ່ນ້ອງເນາະ ກໍລໍລຸ້ນລໍຊົມນຳກັນ. ກ່ອນອື່ນເນາະ ກໍຝາກກົດໄລກົດແຊກົດຕິດຕາມເນາະ ແລະກໍເປັນກຳລັງຈິດກຳລັງແຮງໃຈໃຫ້ທາງບ່າວສາລີແດ່ເດີພີ່ນ້ອງເດີເນາະ ຄົນລະໄລລະແຊເນາະ ແລະສິ່ງສຳຄັນກໍບໍ່ກົດຂ້າມໂຄສະນາຫັ້ນແຫຼະພີ່ນ້ອງເອີຍເນາະ. ທາງບ່າວສາລີກໍດີອົກດີໃຈແລ້ວລະເນາະ ທີ່ທາງພໍ່ແມ່ພີ່ນ້ອງ FC ເນາະ ຊັບພອດສ່ຳນີ້ເນາະ ພໍໄດ້ເປັນຄ່ານ້ຳນົມເນາະ ຫຼືວ່າຄ່າເຂົ້າຕົ້ມຂະໜົມໃຫ້ລູກໃຫ້ຫຼານຫັ້ນແຫຼະພີ່ນ້ອງເອີຍເນາະ ການເປັນພວກແພມເພີດເນາະ. ທາງບ່າວສາລີກໍນີ້ຄືການຊ່ວງນີ້ກໍຄືວ່າແຫຼະພີ່ນ້ອງເນາະ ການໃຊ້ຈ່າຍກໍຄືສູງພີ່ນ້ອງເອີຍເນາະ ເພາະວ່າລູກກໍສອງຄົນ ເພາະວ່າຕ້ອງການໃຊ້ຈ່າຍເນາະ ຊື້ເພີດຊື້ນູ້ນຊື້ນັ້ນແດ່ພີ່ນ້ອງເອີຍ ຊື້ນອກຊື້ນົມແດ່ ຖືວ່າເຕີບໜຶ່ງຢູ່ພີ່ນ້ອງເອີຍ. ຈັ່ງວ່າຝາກໃຫ້ທາງພໍ່ແມ່ພີ່ນ້ອງ FC ເນາະ ເບິ່ງຄລິບໃຫ້ແດ່ພີ່ນ້ອງເອີຍເນາະ ກະບໍ່ຂໍຫຍັງຫຼາຍພີ່ນ້ອງເອີຍ ຈັ່ງໃດກະເປັນຈັ່ງໃດກະຕິຊົມກັນເຂົ້າມາໄດ້ພີ່ນ້ອງເອີຍເນາະ. ມື້ນີ້ກະເດີນທາງມານຳກັນສອງຄົນພີ່ນ້ອງ ພໍດີວ່າທາງບ່າວຈິດເພິ່ນຄາວຽກເນາະ ແລ້ວກະເພິ່ນຊິຕາມມານຳຫຼັງຫັ້ນແຫຼະພີ່ນ້ອງເອີຍ. ຄືວ່າທາງນ້ອງແຕເພິ່ນກະມີຂ່າວດີຢູ່ເດ້ພີ່ນ້ອງເອີຍເນາະ ມື້ນີ້ກັບທາງບ່າວຈິດພີ່ນ້ອງເອີຍ ແຕ່ວ່າຊິເປັນຫຍັງເນາະ ກໍລໍລຸ້ນລໍຊົມນຳຊ່ອງຂອງບ່າວຈິດເດີພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ບໍ່ເວົ້າຫຼາຍຢ່າຫ່າງເນາະ ຊິເຂົ້າໄປເບິ່ງເຮືອນເກົ່າເນາະພີ່ນ້ອງເອີຍເນາະ ທາງເຮືອນຂອງທາງແມ່ນ້ອງເທບເນາະ ແມ່ຂອງແມ່ນ້ອງເທບພີ່ນ້ອງເອີຍເນາະ ແລະຟ້າຝົນກໍຄຶ້ມລົງຕ່ຳຊ້ຳພີ່ນ້ອງເອີຍເນາະ. ຄາດວ່າມື້ນີ້ກໍດຶງໄວ້ກໍບໍ່ຢູ່ພີ່ນ້ອງເອີຍເນາະ ຄືວ່າລະຊ່ວງນີ້ຟ້າຝົນແດ່ເນາະ. ມາເບິ່ງນີ້ກ່ອນພີ່ນ້ອງເອີຍ ໂທ້ ໂອ້ ລ້ຽງເປັດເນາະ. ສະບາຍດີພໍ່ຕູ້. ໂອ້ ລ້ຽງເປັດເດ້ ລ້ຽງເປັດ ລ້ຽງໄກ່ນີ້ແຫຼະ. ຄວາມທຸກຄວາມຍາກນີ້ແຫຼະ. ພີ່ນ້ອງນຳເບິ່ງ ຊັ້ນກໍບໍ່ມາຢູ່ນີ້ເດ້ ລ້ຽງໝູລ້ຽງເປັດລ້ຽງໄກ່ນີ້. ໂອ້ ບັດນີ້ໃຊ້ ຄວາມທຸກຄວາມຍາກລຳບາກນະ. ບັດນີ້ບໍ່ໄດ້ນອນບໍ່ ບ່ອນນີ້ບັດນີ້? ສະບາຍດີ ພໍ່ກໍໄດ້ຖຽງຫຼັງນີ້ລະ. ເຮັດເຮືອນນີ້ຢູ່ນີ້ ໄດ້ຖຽງໃໝ່ແລ້ວ. ເມືອ ໂອ້ຍ ດີໃຈນຳພີ່ນ້ອງເອີຍເນາະ. ຊົມເຊີຍ ຊົມເຊີຍ. ໂດຍ ດີ ສະບາຍດີ. ໂດຍ ໂດຍ ໂດຍ. ຢູ່ດີມີແຮງເດີ. ໂດຍ ຢູ່ດີມີແຮງຄືກັນເດີ. ພໍ່ກໍວັນນີ້ລະ ມາຕາໜູເຖົ້າ ພໍ່ເຖົ້າແມ່ເຖົ້າ ສອງຄົນນີ້ນະ ເຂົາກໍເຄີຍຢູ່ນີ້ ມີແຕ່ການເຈັບການປ່ວຍ ພໍ່ເຖົ້າແມ່ເຖົ້າທັງສອງຄົນນີ້ນະ. ອາໄສລູກ ລູກເປັນນຳບາດນີ້ ຜູ້ເຈັບຜູ້ໂຊ ແລ້ວຊິວ່າຈັ່ງໃດຊັ້ນ ອີງຕາມກໍລະນີມັນເປັນເນາະ. ໂດຍ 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 ສາທຸ ສະບາຍດີ. ໂດຍ ສະບາຍດີ. ເອົາ ດຽວລູກຊິຂຶ້ນໄປເບິ່ງເຮືອນງາມກ່ອນເດີ. ໂດຍ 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 ເອົາ ໃຫ້ທາງ ໂດຍ ມີສຸຂະພະລັງໝັ້ນຍືນເດີລູກເດີ ນອນຫຼັບຝັນດີ. ສາທຸເນາະ. ເບິດເທົ່ານີ້ລະ ໂດຍ ເວົ້າແຫຼະ. ໂດຍ ສະບາຍດີ. ໂດຍ ໂດຍ ເອົາ ໄປເບິ່ງເຮືອນງາມກ່ອນພີ່ນ້ອງເອີຍ. ມາຮອບກ່ອນກໍຄືຍັງບໍ່ທັນໄດ້ມີພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ຂຶ້ນມາເບິ່ງຂອງທາງເຮືອນໃໝ່ພີ່ນ້ອງ. ຕັ້ງແຕ່ກີ້ກະທາງວ່າຈະໄດ້ເຂົ້າມາກະທັນໄດ້ມີງົບເພິ່ນພີ່ນ້ອງເອີຍເນາະ. ພໍດີວ່າທາງຜູ້ຫຼັກຜູ້ໃຫຍ່ເນາະ ທາງບ່າວຊຽງພີ່ນ້ອງເນາະ ໄດ້ມາສ້າງໃຫ້ພີ່ນ້ອງເອີຍ. ເຮົາກະດີອົກດີໃຈນຳພີ່ນ້ອງເອີຍເນາະ. ຖືວ່າໄດ້ໝ່ອງຊົນຮົ່ມຊົນຮອຍທີ່ໝັ້ນຄົງພີ່ນ້ອງເອີຍ. ອໍ ໂຕ ຂໍອະນຸຍາດຂຶ້ນເດີ. ໂດຍ ຂຶ້ນເລີຍ ຂຶ້ນເລີຍ. ໂອ້ ໂຕ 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 ໂອ້ ປ້າ ເຕັມເຮືອນຢູ່ບາດນີ້ເນາະ. ປ້າ ໂຕ ສະບາຍດີເດີເນາະ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເນາະ. ເປັນໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງເນາະແມ່ຕູ້? ໂດຍ. ຕ້ອງເວົ້າດັງໆໜ້ອຍໜຶ່ງເນາະ. ແມ່ນ. ພີ່ນ້ອງເອີຍ ວ້າ ມັນໄດ້ເຮັດໝ່ອງຂັງຄັກແລ້ວບາດນີ້ ບໍ່ມີຮົ້ວບາດນີ້ເນາະ. ບໍ່ຕ້ອງແບບແລ່ນຊົນຫັ້ນຊົນນີ້ຄືແຕ່ເກົ່າແລ້ວບາດນີ້. ບໍ່ໄດ້ປົບໄດ້ຫອບເລີຍລູກເອີຍ ແຕ່ເກົ່າປົບ ປົບພຸ້ນ ຫາຊົນຢູ່ຖຽງເພິ່ນພຸ້ນ ເຮືອນເພິ່ນພຸ້ນ ມີບ່ອນຢູ່. ບາດນີ້ມີບ່ອນຢູ່ແລ້ວ ບໍ່ໄດ້ປົບແລ້ວບາດນີ້. ເອົາ ດີໃຈນຳພີ່ນ້ອງເອີຍ ທີ່ວ່າເພິ່ນເຮັດໃຫ້ໄດ້ຈັກມື້ແລ້ວນີ້ ເຫິງເຕີບແລ້ວບໍ່? ຫຼາຍມື້ແລ້ວ. ຮອດບໍ່ທິດ? ຮອດບໍ່? ຮອດ. ໂອ້ ມີທາງຜູ້ຫຼັກຜູ້ໃຫຍ່ ທາງບ່າວຊຽງແມ່ນບໍ່? ພີ່ນ້ອງເອີຍເນາະ ຊ່ອຍເຮັດເຮືອນໃຫ້ພີ່ນ້ອງເອີຍ. ຕະກີ້ຍັງບໍ່ມີຫຍັງແດ່ ຕະກີ້ບໍ່ມີແປ້ນບໍ່? ແປ້ນກັບມຸງຫຼັງຄາບໍ່? ແປ້ນ ແລ້ວກະຝາ ແລ້ວກະສັງກະສີຕະກີ້. ຍັງບໍ່ມີເນາະ. ພໍ່ຕຽງຊື້ມາໃຫ້. ໂອ້ ຕອນນັ້ນກະມຸງໄວ້. ວັນນີ້ກໍພໍໄດ້ຊົນໄດ້ຊອຍບັດເນາະ. ແມ່ນ. ວັນນີ້ຮຸບຂຶ້ນມານອນພີ້ເບິດເລີຍບໍ່ບັດນີ້? ເປັນໄດ ໄຮ່ນາຕາກ້າດຳນະບໍ່? ຍັງບໍ່ມີນ້ຳ. ຍັງບໍ່ມີນ້ຳ. ຝົນບໍ່ໄດ້ຕົກບໍ່ທາງນີ້? ແຫ້ງເດ ຕີນແປ້ນແຕກຄືບ ລະ ກ້າບໍ່ເຫຼືອງບໍ່ແລະລູກເອີຍ ສຸກບໍ່ແລະບໍ່ກວ່າ. ມັນບໍ່ມີນ້ຳ. ເບິ່ງເນາະ ຝົນກໍບໍ່ຕົກເນາະ. ສັ່ນ ຝົນບໍ່ໂຮຍ. ຕົກຕັ້ງແຕ່ພຸ້ນລະ ຕົກຕັ້ງແຕ່ໄດ້ກ້າພຸ້ນລະ ແລ້ວກໍບໍ່ໄດ້ຕົກເລີຍ. ໄວ້ດຳງ່າຍດອກ ກ້າກໍຍັງສັ່ນຢູ່ ຄັນມີນ້ຳກໍໄດ້. ເດືອນໜ້າ ເດືອນໜ້າພຸ້ນ ບໍ່ຮອດດອກ ບາງເທື່ອອາດຊິບໍ່ແລງຕົກກໍມີເນາະ. ປືນເຊົ້າຫາຍ ກົ້ມເງີຍ ກົ້ມເງີຍແລ້ວເນາະ. ຫຼາຍມື້ແລ້ວບໍ່ເປັນແບບຊີ້? ໂອ້ ຫຼາຍມື້ແລ້ວ. ຍາກເດ້. ຕົກຍາກບໍ່? ຕົກຍາກເດ້ ເຂົາວ່າມືດຮ້ອນ ອ້າວ ຫາກບໍ່ຕົກ. ມືດໄປແລ້ວກໍແຈ້ງໄປ. ມັນມືດມາຢູ່ນຳບໍ່ຕົກ. ແລງນີ້ຈັກກໍແລ້ວ. ຊາມັນຮ້ອນແຮງເດ້ ຄືຊິຕົກຢູ່ນີ້. ຈັກວ່າອ້າວເຫັດໄປຈັກເນາະ. ຈັກ. ໄດ້ໄປຫາຢູ່ບໍ່ເອື້ອຍ? ບໍ່ໄດ້ໄປບໍ່? ບັກຫຼ້າໄດ້ໄປຢູ່ບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ເພິ່ນຮຽນບໍ່ຕະກີ້ນະ? ບັດນີ້ເພິ່ນພັກຮຽນບໍ່? ພັກ. ໂອ້ ຮຽນຮອດ ປໍໃດລະຫຳ? ປໍ 4. ປໍ 4. ຜູ້ນ້ອຍເດ້ຊະ? ຜູ້ນ້ອຍຍັງ ຜູ້ນ້ອຍ ຍັງບໍ່ໄດ້ຮຽນ. ວ່າປີໜ້າ. ລາວຮຽນ ຮຽນກໍເຮັດໄດ້ ຮຽນກໍຍັງບໍ່ໄດ້ເປັນດອກ ໃຫຍ່ລະຈັ່ງພໍຕຽງແລ້ວເອົາເຂົ້າກໍໄດ້. ກີ້ກໍບໍ່ໄດ້ຮຽນນະ ເພິ່ນເອົາເຂົ້າແລ້ວກໍເພິ່ນກໍເອົາຂຶ້ນ ປໍ 4 ແລ້ວ ມັນໃຫຍ່ລະ. ກໍຍັງບໍ່ໄດ້ເປັນຫຍັງແລ້ວ. ໂຕນສັ້ນເລີຍ ກໍເຂົ້າ ຂຶ້ນເປັນໂລດສັ້ນເລີຍເນາະ. ແມ່ນ. ເອົາ ຂຶ້ນກໍຂຶ້ນໄປຊື່ນັ້ນແຫຼະ ໃຫຍ່ລະ. ເອົາກ້ອງໃໝ່ເດີຫຳ ເບິດແລ້ວບໍ່? ກ້ອງໃໝ່ໄດ້ ຢ່າຄືລະຢາກແຮງ ລະຢາກໜຸ່ມເນາະ. ເຮັດຫຍັງເລີຍ ນີ້ແຫຼະ. ກິນກ້ອງໃໝ່ກໍໄດ້ ຢ່າເພິ່ນຢາກອີກ. ໃຫ້ເພິ່ນອີກກ້ອງໃໝ່ເລີຍ. ກິນເບິດກ້ອງໜຶ່ງຍັງບໍ່ອີ່ມຢູ່ບໍ່? ໂອ້ ລາວຫິວແຮງເນາະຫຳເນາະ. ລາວຫິວແຮງຢູ່ເດ້ຊະ. ເປັນໄດຊະ ກິນເຂົ້າກິນນ້ຳຍັງ ຕອນທ່ຽງນະບໍ່? ກິນແລ້ວບໍ່? ກິນລະ. ໄດ້ຫຍັງກິນຊັ້ນມື້ນີ້? ປາທູ. ໂອ້. ບ່າວຕຽງລະຊື້ມາໃຫ້ວານນີ້. ໂອ້ ທາງອ້າຍຕຽງລະມາບໍ່ວານນີ້? ໂອ້ ພີ່ນ້ອງເອີຍ ທາງບ່າວຕຽງເພິ່ນກໍມາ. ໂຕ ມື້ນີ້ຖືວ່າໄດ້ຮັບຂ່າວດີເນາະມື້ນີ້. ໂດຍ. ເຂົ້າສອງກະສອບ ພີ່ນ້ອງເອີຍ ທາງບ່າວແສນຈັດຊຸດໃຫຍ່ຊຸດເຕັມເລີຍມື້ນີ້. ປີນີ້ໄດ ເບິດຈັກເດືອນນີ້ ຊິເບິດນີ້ ສອງສອບນີ້? ເກືອບ 3 ເດືອນ. ເກືອບ 3 ເດືອນ. ມັນໄດ້ສອບໜຶ່ງເດືອນປາຍ. ຄືວ່າຫຼາຍຄົນເນາະ. ເອົາມາໃຫ້ກໍເຮົາບໍ່ໄດ້ກິນ ຍັງນ້ອຍໆຢູ່ໃນຄຸກຫະ. ເບິດເດ້. ເບິດລະ. ອໍ ຍັງເທົ່ານັ້ນແຫຼະ. ຖ້າວ່າບໍ່ມາມື້ນີ້ແມ່ນມື້ອື່ນມື້ຮືນີ້ບໍ່ໄດ້ກິນເຂົ້າຄັກໆເນາະ. ເອົາ ດີໃຈນຳແລ້ວນີ້ເນາະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນເດີນເຂົ້າເດີນນ້ຳນີ້ແຫຼະ ພີ່ນ້ອງເອີຍເນາະ. ດີໃຈນຳເດ້. ພີ່ນ້ອງເອີຍເນາະ ໄດ້ເຂົ້າປາໂຕສອງກະສອບ. ຖືວ່າ ຄືວ່າທັງເອື້ອຍກໍຫຼາຍຄົນເນາະ ກິນຫຼາຍຄົນ ພີ່ນ້ອງເອີຍ ທັງລູກທັງຫຼານທັງນັ້ນແດ່ ຄືວ່າແຫຼະ ກໍມີຫຼາຍສິ່ງຫຼາຍຢ່າງຢູ່ເນາະ ພີ່ນ້ອງເອີຍ. ນີ້ ມີໄຂ່ແດ່ ໄຂ່ແຕ່ໜຶ່ງບໍ່? ໄຂ່ນີ້ກໍຕົ້ມ ທອດ ຕຸນໄປຊັ້ນແຫຼະເນາະ. ຕົ້ມໄຂ່ ເຄື່ອງຄົວ ພີ່ນ້ອງເນາະ ມີຄົບຢູ່ ພີ່ນ້ອງເອີຍ. ຢ້ານແມ່ຕູ້ນອນບໍ່ຫຼັບຢູ່ບໍ່ແລງເນາະ ແມ່ຕູ້. ບໍ່ໄດ້ຍິນເດ້. ແມ່ກໍຫູໜັກດ້ວຍ. ເອົາ ໂດຍ ໂດຍ ໂດຍ. ໜັກທັງພໍ່ ໜັກທັງແມ່. ບໍ່ຈັກຂໍ້. ເທົ່າກັນນະ. ຕາກໍບໍ່ເຫັນຮຸ່ງ ເຮົາຜູ້ໃດມາກໍບໍ່ຮູ້. ຕາກໍບໍ່ໄດ້ແຈ້ງ ມາກໍບໍ່ຈັກ. ຄືວ່າແຫຼະ ໄປຕາມອາຍຸເພິ່ນ ພີ່ນ້ອງເອີຍເນາະ ເພິ່ນກໍຫຼາຍປີແລ້ວເດ້. ນອນກິນນັ່ງກິນ. ມື້ນີ້ພາກັນເຮັດຫຍັງຊະ? ມື້ນີ້ຄືເຫັນທາງລົງໄຮ່ນາລົງຫຍ້າບໍ່? ບໍ່ ໄປຖ່າຍປະມານນັ້ນ. ໂອ້ ວັນນີ້ມາເຫັນກ່ຽວໄປລົງຫຍ້າບໍ່? ງົງໆຢູ່ ພີ່ນ້ອງເອີຍ. ວັນນີ້ເພິ່ນນອນຢູ່ນາ ວັນນີ້ຖ້າຝົນຢ່າງດຽວບໍ່ ຄືຊ່ວງນີ້ນະ? ຖ້າຝົນ ຫາເຫັດບໍ່ໄດ້ອອກບໍ່ແຖວນີ້? ຍັງເນາະ. ຍັງບໍ່ມີບໍ່? ຍັງບໍ່ໄດ້ໄປເລາະຫາ. ຍັງບໍ່ໄດ້ໄປ. ຫາກສ່ວນຫຼາຍທາງຊາວບ້ານເພິ່ນມາຫາຢູ່ບໍ່? ປ່າເຫັດເບິດລະແຖວນີ້ ນຳຍາມ. ອັນນີ້ນະ ໂອ້ ມັນຂຶ້ນນຳເຮົາຊິລຸໄປບໍ່ເທົ່ານັ້ນແຫຼະເນາະ. ຖືວ່າມາມື້ນີ້ພີ່ນ້ອງເອີຍ ອອກໄປຫາມາຂາຍ. ເປັນໄດ້ໃສເອື້ອຍ ອັນທາງລູກຂອງເອື້ອຍບໍ່ໄດ້ໄຄແນ່ແລ້ວບໍ່? ບໍ່ໄດ້ຄັນບໍ່ໄດ້ຫຍັງບໍ່ດຽວນີ້? ບໍ່ ບໍ່ໄດ້ຂຶ້ນ. ບໍ່ໄດ້ຂຶ້ນບໍ່? ຄັນມັນຂຶ້ນແລ້ວມັນຄັນ. ມາຮອບກ່ອນນະ ກຳລັງຂຶ້ນເນາະ ຊ່ວງນັ້ນເນາະ. ແມ່ນ. ນຳຂາເອື້ອຍລາວຕອນນັ້ນ ພີ່ນ້ອງເອີຍ. ມັນຊິແດງແລ້ວນະ. ບັດນີ້ເພິ່ນຍຸບແລ້ວບັດນີ້ເນາະ. ຈະໄດ້ບັດໂລກ້າເນາະ. ໂລກ້າເປັນອີກ. ເປັນອີກບໍ່? ເຮົາຕາກແດດເດ້ຈ້ະ. ແຕ່ວ່າເຮົາ ຕົ້ມລະໄຄແນ່ ໝົດແນ່. ໂອ້. ຄັນເຮົາແບບໄປຫາຫຍັງດຸໆນະ ແດດໆແນ່ກໍຂຶ້ນລະ ຜື່ນລະ. ສ່ວນຫຼາຍມັນຂຶ້ນນຳຂາບໍ່? ຂຶ້ນນຳຕົນໂຕເຮົາໄດ້ບໍ່? ແມ່ນ ໃນແຂ້ງໃນຂາ ສ່ວນຫຼາຍ. ໃນແຂນຫາກບໍ່ມີ. ມັນຊິຂຶ້ນໃນຕາມນີ້ ແຂ້ງຕາມຂາ. ພີ່ນ້ອງເອີຍເນາະ ກໍຄືນີ້ແຫຼະເນາະ ຖາມເລື່ອງລາວເນາະ ຕອນເອື້ອຍເພິ່ນເປັນ ພີ່ນ້ອງເອີຍ. ໄປທາງເນາະ ແນ່ມັນກໍຂຶ້ນຄືກັນ. ຕອນຜິດນີ້ຂຶ້ນອີກ. ສ່ວນຫຼາຍເຮົາກິນຫຍັງມັນຜິດ? ແກງໜໍ່ໄມ້ລະ. ພວກຂອງດອງບໍ່? ແມ່ນ. ພວກຂອງໝັກຂອງດອງອະເນາະ. ເອົ້າ ຢາກກິນກະທຸງ. ຢາກກິນເນາະ ນັ່ງດີໆ. ເອີ ຢາກນົມບໍ່ຈັກເນາະ. ບໍ່ໄດ້ກິນອີກແລ້ວບໍ່ກິນ? ພໍແລ້ວ ມັນຊິຮາກກິນຫຼາຍ. ກິນຫຼາຍ ຮາກອອກບໍ່? ເພິ່ນກຳລັງກິນເດ້ຊ່ຳນີ້ເນາະ ກຳລັງມັກກິນນົມກິນຫຍັງນະພີ່ນ້ອງເອີຍ. ເຈົ້າ ເຮັດແຕ່ວ່າຊິເປັນເອົ້າໆ ມື້ນີ້ພີ່ນ້ອງເອີຍເນາະ. ເອົາມາຂາຍນົມ. ຊຸມມື້ນີ້ກໍຢູ່ໄຮ່ຢູ່ນານີ້ ບໍ່ໄດ້ເມືອບໍ່ເຮືອນທາງພຸ້ນ? ນອນນາບໍ່ດຽວນີ້? ນອນນາ. ເທື່ອເຂົາສອງສາມມື້ກໍເມືອ ເມືອເປົ່າກໍນີ້ລະ. ໂອ້ ໄຄແນ່ແລ້ວບໍ່? ເມືອຄູ່ມື້ບາດໄຄ ແນ່ແລ້ວ ໄຄລະ. ມັນເລີ່ມຍຸບແລ້ວບໍ່? ມັນເປັນອັນນັ້ນບໍ່? ເປັນຝີບໍ່? ແມ່ນ. ອໍ ຫາກຄຳຫົວເພິ່ນໄດ້ອອກແລ້ວກໍໄຄແນ່ພີ່ນ້ອງເອີຍເນາະ. ຄຳວ່າຫົວ ບໍ່ມີຫົວບໍ່? ໂອ້ ເປັນຫົມໜອງໄວ້ນັ້ນເນາະ. ເຂົາຈົນວ່າເຮົາຊິບໍ່ຍັງແລ້ວປະມານນະ. ໝ່ອງໜຶ່ງນີ້ບໍ່? ແມ່ນ ຈ່ອຍແຮງເດ້. ອໍ ຄືວ່າແລ້ວມັນ ເຮົາເຈັບ ກິນເຂົ້າບໍ່ໄດ້ເດ້. ເຮົາເຈັບເຮົາເປັນແຫຼະ ມັນໝ່ອງໂຕຄໍແລ້ວເນາະ. ແມ່ນ ເຮົາລະກືນຫຍັງຍາກພີ່ນ້ອງເອີຍ. ເຂົາເວົ້າກັບເຮົາ ເຂົາວ່າເກີນສອງສາມມື້ ເຂົາວ່າ ເກີນສອງສາມມື້ ແລ້ວເຂົ້າເຮົາບໍ່ໄດ້ກິນເນາະ. ບໍ່ໄດ້ ເຈັບ ເຂົາກໍຍັງບໍ່ຢາກນະ ເຂົາກໍຍັງບໍ່ຢາກເຊື່ອວ່າເຮົາຍັງ ເຮົາລອດ. ໂຍນມັນກິນເຂົ້າບໍ່ໄດ້ເນາະ. ໃຫ້ມັນດີແລ້ວກໍໄປຍໍຄາຍເພິ່ນ. ເປົ່າ ຄືເປົ່ານີ້ໄປທຸກວັນສິນບໍ່ ຫຼືວ່າແນວໃດ? ໄປທຸກມື້ເຊົ້າແລງ. ອໍ ຕອນເຊົ້າຕອນແລງ. ພໍເລີຍ ຈະກິນຫຼາຍແລ້ວມັນ ຄັບທ້ອງ. ແຕ່ວ່າໄຄແນ່ແລ້ວກໍ ເຮົາບໍ່ໄດ້ກິນ ແລ້ວກໍຊິບາບາແນ່ເນາະ. ໂອ້ ພີ່ນ້ອງເອີຍ ນີ້ຄືຖາມເນາະ ອາການ ແມ່ນ ທາງຄໍທາງອື່ນເນາະ ບ້ານເຮົາເນາະ. ໂດຍ ເປົ່າໝໍພົນບ້ານເຮົາ. ໂດຍ ເອົາ ມີແຕ່ອັນນີ້ນີ້ແຫຼະພີ່ນ້ອງເອີຍເນາະ ກໍຊິໄດ້ພຸ້ນແຫຼະ ໄປວຽກຕໍ່ກ່ອນບາດນີ້ພີ່ນ້ອງເອີຍເນາະ. ອັນນີ້ກໍດີອົກດີໃຈນຳພີ່ນ້ອງເອີຍ. ຈື່ຢູ່ວ່າ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມື້ນີ້? ພໍ່ເຄບໍ? ແມ່ເຄ ແມ່ເຄເນາະ. ແມ່ເຄກັບພໍ່ ພໍ່ຈື່ ພໍ່ຈີ ພໍ່ ແມ່ເຄ ແມ່ເຄ ພໍ່ເຈ ພໍ່ຈີ ເອີ ຫຼານຈື່ ແມ່ເຄ ພໍ່ເຈ. ຈື່ໄວ້ເດີຫຳເດີ ຈື່ທາງຜູ້ຫຼັກຜູ້ໃຫຍ່ ໃຫ້ຈົດໄວ້ ຈື່ ດີໃຈນຳ ດີໃຈນຳພີ່ນ້ອງເອີຍເນາະ. ປະສານມີນັ້ນຈັ່ງຊັ້ນເດີ ເດີເນາະ ຊິໄດ້ໄປວຽກຕໍ່ກ່ອນບາດນີ້ເນາະ. ຈັ່ງໃດກໍດີອົກດີໃຈນຳເນາະ ສູ້ໆເດີຫຳເດີ. ໂດຍ ໂດຍ ວາງໄປປະກ່ອນບາດນີ້ນະ ມື້ໜ້າມື້ໃນຊິເຂົ້າມາໃໝ່ເດີ. ປະຊະພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີ. ໄປຊະພີ່ນ້ອງເອີຍເນາະ ກະຊິໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເນາະ. ອຳລາພາຈາກໄປກ່ອນແລ້ວເນາະ. ກ່ອນອື່ນກໍຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງແມ່ເຄ ພໍ່ຈີເນາະ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ, ເດີນທາງໄປໃສມາໃສກໍຂໍຕະຫຼອດປອດໄພເນາະ, ຫຼືວ່າຊິທຸລະກິດການງານໃດໆກໍຂໍໃຫ້ຈະເລີນຮຸ່ງເຮືອງເນາະ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ສາທຸພີ່ນ້ອງເອີຍເນາະ, ອຳລາໄປກ່ອນເນາະ. ທາງເຮົາກໍພຸ້ນແຫຼະ ຊິໄປວຽກຕໍ່ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງແຮງຈິດກຳລັງແຮງໃຈໃຫ້ເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍເນາະ, ສະບາຍດີພີ່ນ້ອງເອີຍ.